ເດ້ເນາະ. ແຕ່ເຊົ້າໆໂລດມື້ອື່ນນີ້ນະ. ໂອ້ ໂດຍ ໂດຍ ໂດຍ. ໄປແລ້ວກໍມາກໍບໍ່ໄປອີກ ໄປຊື່ນບໍ່ ກໍບໍ່ແມ່ນບໍ່ຮືພຸ້ນ. ໂອ້ ແນວນັ້ນເນາະ ວ່າຫຍັງເນາະ. ມັນຊິໄປນັ້ນ. ບາງເທື່ອກໍຊິຫາຢືມເອົາລົດ ເອົາອັນຖັງລົດເຂົານັ້ນມາ ແລ້ວເອົາຈັກຕົວເອງໄປແກ່ນະດຽວນີ້. ເອີ ຊິໃຫ້ເພິ່ນຜູ້ເຮັດນີ້ບໍ່ ພໍ່ໃຫຍ່ເອົາໄປຊື້? ເອີ ໃຫ້ເຂົານີ້ແຫຼະ. ອໍ ເຮົານີ້ແຫຼະໄປຊື້ ແລ້ວໃຫ້ເຂົາ ໂອ້ ເອົາມານະ. ໂອ້ ເຈົ້າ ເຈົ້າ ເຈົ້າ. ແລ້ວມາແທກເບິ່ງມັນ ຈັກມັນຊິສັ້ນຍາວບໍ່ໄດ້ ຢ້ານ 12 ຟຸດພຸ້ນ. ທາງຍາວ. ເອົາແຜ່ນດຽວເລີຍບໍ່ພໍ່ໃຫຍ່? ເອົາແຜ່ນດຽວຍາວເລີຍເນາະ. ເອີ ກໍຍາວໂລດແລ້ວ. ມັນຊິຕໍ່ໄປຫຍັງແຫຼະ. ເອີ ຍາກ ນັ້ນແຫຼະ. ບາງທີກໍຊິໄປເອົາຫ້ອງໃຫຍ່ ບໍ່ຈັກຄັນວ່າແມັດອັນ ຄືແຕ່ເກົ່ານະ ແມັດ 70-80 ນີ້ນະ 70-80 ພັນ 7-8 ພັນກີບນີ້ນະ. ອັນເຈັດແປດ ຈັກເທົ່າໃດແລ້ວ ຂ້ອຍຊື້ແປດ ຊຸດກ່ອນນັ້ນ 800 ສະໝໍ ຄືວ່າຊັ້ນແຫຼະ ຄືວ່າ 800 ບາດນີ້ນະ ຕໍ່ແຜ່ນນະ. ເຈົ້າ. ຫຼືວ່າ 800 ຫຼືເທົ່າໃດ ຂ້ອຍກໍລືມ ເທົ່າວ່າໄປຊື້ຢູ່ໜອງໂກມເທື່ອໜຶ່ງ ມາມຸງເຮືອນໃດ. ບັດເທື່ອທີສອງນີ້ຊື້ຢູ່ຫຼັກ 3. ໂອ້ ອັນຊື້ມາມຸງເຮືອນນັ້ນ ມີແຕ່ຫ້ອງໃຫຍ່ເບິດດອກ ຫາກແຕ່ຕ່າງແມັດໃດ. ໂອ້ ອີງໃສ່ໂຕບາງໂຕໜາ. ແມ່ນແລ້ວ. ຄັນໝໍອັນທູນຫົວບໍ່ໄດ້ນັ້ນ ໂຢ ປຸກເຕີບໄດ໋ໝໍນັ້ນ ພັນກວ່າບາດພຸ້ນໃດ໋. ອໍ ຕໍ່ແມັດເອົາໄດ້ພໍ່ໃຫຍ່? ຕໍ່ແມັດໜຶ່ງນັ້ນ. ອໍ ກາດໄມ້ຊົນນັ້ນຊົນນີ້ຕິດຢຽບໂລດ. ໂອ້ ບໍ່ມີຕີງ. ມັນແຂງເນາະພໍ່ໃຫຍ່ເນາະ. ມັນແຂງ. ໝໍຫ້ອງໃຫຍ່. ຂ້ອຍໄປຊື້ເທື່ອໜຶ່ງນີ້ ຊື້ຢູ່ໜອງໂກມນະມາ ມັນບໍ່ພໍ. ເຂົາວ່າຢູ່ຫຼັກ 3 ນີ້ ກໍໄປຊື້ຢູ່ຫຼັກ 3. ບາດນີ້ເຊໂນນີ້ກໍມີບາດນີ້ ຢູ່ນີ້ນະ ຢູ່ ທາງຫຼັກ 42 ຫັ້ນບໍ່? ເອີ ໂຮງງານມັນເລີຍນະ. ໂຮງງານ. ຈັ່ງວ່າຊິໄປຖາມເບິ່ງນີ້ ເອົາໃນເຊໂນນີ້ເດ້ ທິດອັນນັ້ນກໍມີເດ້. ເອີ ເທົ່ານັ້ນມີຫຼາຍຮ້ານຫວຽດບໍ່? ຫຼາຍ ເອີ ຫຼາຍ ເຂົາເຮັດນຳໝາກຈັບ ເຮັດຕານອກຕານາງຄົບເບິດຢ່າງ. ແລ້ວກໍຊິຫ້ອງໃຫຍ່ຫ້ອງ ຈັ່ງວ່າຊິໄປຖາມເບິ່ງ ຄັນວ່າໂຕໃດມັນຊິລາຄາອັນນັ້ນແຫຼະ ກໍຊິເອົາໂຕນັ້ນແຫຼະ. ເອົາລາຄາພໍຟັງແດ່ເນາະພໍ່ໃຫຍ່ເນາະ. ມັນກໍ ສ່ຳເງິນເທົ່ານັ້ນເນາະພໍ່ໃຫຍ່ເນາະ. ເອີ ມັນກໍເງິນກໍຄ່ອຍຍ່ຽງໄປແຫຼະ. ເອີ ຫຼາຍແນວເຮັດ. ແຕ່ເບິດໄປຖິ້ມໄປລ້າໆ ຄືເຈົ້າເຫັນນັ້ນແຫຼະ ແມ່ນບໍ່? ໄປບ້ານ ແມ່ນແລ້ວ ປໍບ້ານແປ ມີເລື່ອງພຽງໄປຖິ້ມເງິນຊື່ໆ. ໂອ້ຍ ຂ້ອຍຈັ່ງວ່າ ໄມ່ຊັ້ນ ຊິໄດ້ເງິນ ຈຶ່ງເປັນ 6-7 ລ້ານ 8 ລ້ານເນາະພໍ່ໃຫຍ່ເນາະ. 8 ລ້ານ ໄປສອງເທື່ອ. ເຫັນບໍ່? ແລ້ວມາມ້ຽນຊື້ປາກິນໄດ້ຫຼາຍເດືອນເຕີບ ຈັ່ງຊິເບິດນະ. ຈັ່ງວ່າ ໂອ້ຍ ທຳມະຊາດ ກໍໄປຫາຜູ້ສາວນ້ອຍກໍຈົນເມື່ອຍເນາະພໍ່ໃຫຍ່ເນາະ. ໂອ້ຍ ທ່ຽວທາງຈະເປັນຫ້ອງເນາະພໍ່ໃຫຍ່ເນາະ. ຄວາມຄົນລະມັນຈົນໃຈໂຕ ເຂົາວ່າແມ່ນອີ່ຫຼີ. ໄປເລືອກເອົາຊຸດກ່ອນແຮງແຈ້ງແລ້ວນີ້ ໄປກັບອັນຄົນໄທພະລານນີ້ ໂທມາແມ່ນບໍ່? ໂທມາ ຕູ້ກ້ອນ ນີ້ຫຍັງ? ໄປ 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 ຂ້ອຍຊິພາໄປ. ໂອ້ ນີ້ນະ ບ້ານນັ້ນ ນີ້ນະ ອັນຢູ່ອັນຫຍັງ ເມືອງເຊໂປນເນາະ ໄປເລືອກເອົາຜູ້ສາວນັ້ນ. ນັ້ນນະ. ເວົ້າອີ່ຫຼີວ່າ ໄປນະ ຂ້ອຍຊິພາໄປ. ໂອ້ ໄປຮອດແລ້ວ ຈ້າງຜູ້ລ້ຽງງົວມັນກໍ 400,000. ໂອ້ ມັນຄ່າງົວເດ້. ໂອ້ ຈ້າງ 400,000 ບາດນີ້ແມ່ນບໍ່? ມາແລ້ວກໍລ້ຽງງົວໃຫ້ມັນ ກໍພາກັນໄປສອງມື້ ໄປຮອດ ຖາມຜູ້ນີ້ວ່າຢູ່ຫັ້ນ ໄປແລ້ວກໍເຫັນຊາວຜູ້ໄທຜູ້ໜຶ່ງເນາະ ບໍ່ທັນເອົາຜົວຈັກເທື່ອດອກ ຊາວ ຢູ່ບ້ານນັ້ນນະ ແລ້ວກໍໄປລົມໄປໂອ້ລົມກັນຄັກແນ່ອີ່ຫຼີໃດ໋. ຫຼາຍປານໃດຄ່າດອງນະ 30 ລ້ານ ແລະທອດເຄິ່ງຄ່າ ທອດ 15 ລ້ານ ຄຳບາດໜຶ່ງ ທອດ 2 ສະຫຼຶງ. ເອົາ ມື້ນີ້ເອົາໂລດ ຂ້ອຍຊິໃຫ້ອັນຄຳ 2 ສະຫຼຶງກັບອັນເງິນ 15 ລ້ານ ຂ້ອຍເອົາເມືອເລີຍ ເອົາເມືອໂລດ ນີ້ນະ. ໂອ້ ທັງເບິດເອື້ອຍນ້ອງເຂົາແຫຼະເນາະ. ໂອ້ ເຖົ້າແກ່ໃນໂຮງກໍມາເຕັມຢູ່ໃນເຮືອນນະ. ຂ້ອຍກໍນອນ ບັດນີ້ຝົນຕະລິນເດ້ ເດືອນນັ້ນ 10. ໂອ້ ໄປກັບຄົນໄທພະລານນີ້ ນອນບັດນີ້ ນອນ ໂຍກ ເຫິງເຕີບແລ້ວ ໄດ້ຊົ່ວໂມງໜຶ່ງ ແຕ່ຂ້ອຍນອນ ພໍ່ມັນຂຶ້ນມາແຕ່ຕະຫຼາດ ເຂົາລົງໄປປຶກສາກັນຢູ່ຕະຫຼາດ ຕຽງກວ່ານີ້ນະ. ໂອ້ ແລ້ວຂຶ້ນມາ ລາວລະຄວັກຕີນຂ້ອຍປັບໆ ອັນ ລຸກມາກ່ອນລູກ ວ່າຊັ້ນ. ເຂົາກໍລຸກມາ ແນວໃດ ຂ້ອຍວ່າ ດຽວນີ້ນະ ເມຍເຈົ້ານັ້ນວ່າບໍ່ໄດ້ໄດ໋ ອັນຊ່ຳເວົ້າກັນນະ. ເອົາແລ້ວ ເວົ້າລາຍໃໝ່ເລີຍເນາະ ບາດນີ້ເນາະ. ວ່າແນວນັ້ນ ບໍ່ໄດ້ ແລ້ວມັນໃຫ້ທອດເບິດ. ຮະ ແຮ່ງເບິດຫຼາຍແລ້ວບາດນີ້. ທອດເບິດແລ້ວເຮັດແນວໃດ ບັດປາເຈົ້າຢາກປາແລ້ວກໍໄລ່ຫົວມັນມາໂລດວ່າຊັ້ນ. ໂອ້ ຫາມັນຢາກມາເດ້ ມັນຢາກມາກໍມັນກໍມາໂລດແລ້ວ. ໂອ້ຍ ບໍ່ໄດ້ ຈຳກັນກໍເອົາເງິນມາໃຫ້ໝູ່ເຈົ້າ ຢ່າ ຄັນວ່ານີ້ບໍ່ເປັນແລ້ວ ຢ່າ ຢ່າ ຢ່າຊະ. ເອີ ຂ້ອຍກັບໄປຈ້າງລົດເຂົາ ອັນ ອອກມາແຕ່ບ້ານນະ ຄວາມມັນ ເມືອກໍຊິຊ່ຳເມືອບ້ານ 100,000. ໄປຈ້າງລົດເຂົານະ ເຂົາກໍເມືອສົ່ງຂ້ອຍຮອດບ້ານພຸ້ນ. ໄປຮອດນັ້ນ ມາຮອດນັ້ນແລ້ວກໍໝໍນັ້ນແຫຼະ ໝໍຜູ້ພາຂ້ອຍໄປ ຄົນພະລານນັ້ນ. ເຈົ້າ. ໄປເບິ່ງອີນັ້ນວ່າຊັ້ນ. ນີ້ ຮູບມັນກໍຍັງຢູ່ໃນເຮືອນຂ້ອຍນີ້. ເອີ ເປັນແນວໃດພໍ່ໃຫຍ່ໄປເບິ່ງອີນັ້ນ? ແລ້ວກໍໄປອີກແລ້ວບັດນີ້ ອີນັ້ນລູກໜຶ່ງ. ອັນນັ້ນລາວເທິງ. ໂອ້ ໂຕນີ້ນັ້ນຜູ້ໄທ. ໂອ້ ໄປຮອດແລ້ວ ມັນກໍນັ່ງຢູ່ ເຈົ້າກໍປິ່ນໜ້າມາຫາຂ້ອຍແດ່ ມັນກໍປິ່ນມາແລ້ວກໍຖ່າຍຮູບເອົາ. ຖ່າຍຮູບເອົາແລ້ວກໍຖາມມັນ ຖາມພໍ່ກັບແມ່ນັ້ນ ຖາມມັນເອງ ແລ້ວມັນເອງນະເວົ້າວ່າ ຟັງເບິ່ງກ່ອນວ່າຊັ້ນ. ກໍເຈົ້າຟັງແຫຼະ ຂ້ອຍບໍ່ຟັງນຳເຈົ້າດອກວ່າ. ກໍຍ່າງລົງເຮືອນມາ ແຕ່ມັນລະກໍມາໃສ່ເຮືອນບ່ອນພັກເຊົາແລ້ວ. ໂອ້ ລາວວ່າ ມື້ອື່ນຈັ່ງເມືອ ລາວວ່າ ຂ້ອຍຊິພາໄປເມືອງນອງ ບຶດຜູ້ສາວນັ້ນ. ໂອ້ ວ່າຊິອີກໝໍນັ້ນ ຫັ້ນ ລົດບໍ່ໄດ້ຈັກເທື່ອເນາະ ພໍ່ໃຫຍ່ເນາະ. ໂອ້ຍ ເຊົ້າມາມັນກໍພາມາເມືອງນອງ ບັດນີ້ຈ້າງເອົາລົດເຂົາໄດ໋ຫັ້ນ ເຂົາມາເທົ່ານັ້ນ ມານຳນັ້ນ ຈ້າງລົດເຂົາ 100,000 ມາສົ່ງ. ເອົາໄປເມືອງນອງຄືໄປຫຼາຍເທື່ອແລ້ວ ສະແດງວ່າເນາະ ພໍ່ໃຫຍ່. ເອີ ໂອ້ ມາແລ້ວກໍເວົ້າກັນແນວນັ້ນແນວນີ້ ກັບອີນັ້ນອີກ. ໂອ້ຍ ວ່າຂ້ອຍ ອັນບໍ່ທັນເອົານະ ດຽວນີ້ຄັນເອົາຂ້ອຍກໍອອກພັນສາຊະກ່ອນວ່າ. ໂອ້ ໄປເດືອນ 10 ເດ້ເນາະ. ເຈົ້າ ເຈົ້າ ເອີ ວ່າຕື່ນມາເຊົ້າມາແລ້ວກໍຂຶ້ນໄປນອນຢູ່ເຮືອນເຖົ້ານັ້ນແຫຼະ. ເຖົ້າເພິ່ນມານຳກັນ ຕື່ນມາເຊົ້າມາກໍໄປເມືອ ເມືອວ່າ. ໂອ້ ຫອບໂລດບັດນີ້ ມາຮອດພະລານນະກໍມາແປງໂທລະສັບນັ້ນ ມັນວ່ານອນເຮືອນຂ້ອຍນີ້ກ່ອນ ຂ້ອຍຊິພາເຂົາໄປບ້ານພຽງຢູ່ນີ້. ບໍ່ ບໍ່ ບໍ່ວ່າ. ຫອບ ມັນເມື່ອຍເນາະ ພໍ່ໃຫຍ່ເນາະ ບ້ານນັ້ນບ້ານນີ້ແຕ່ບໍ່ໄດ້ຈັກເທື່ອເນາະ. ບໍ່ໄດ້. ໂອ້ ຢ່າ ຢ່າ ຢ່າ. ເຮັດແນວໃດພໍ່ໃຫຍ່ ກັບມາບ້ານເລີຍບໍ່ບັດນີ້ບໍ່? ອັນໃດ? ກັບມາບ້ານເລີຍບໍ່? ກັບມາຮອດບ້ານເພິ່ນກໍຈົນເຊົ້າໄປເອົາອັນໃນໂຮມນີ້ແຫຼ້ວ. ໂອ້ ໃນໂຮມນີ້ກໍເອົາໃນໂທລະສັບໄດ໋. ໂທໄປແລ້ວ ເຈົ້າຢູ່ໃສນີ້? ຢູ່ບ້ານນັ້ນບ້ານນັ້ນແລ້ວ ຊື່ເຈົ້າແນວໃດ? ຊື່ແນວນັ້ນ. ເຈົ້າຢູ່ກັບໃຜ? ຢູ່ຜູ້ດຽວ. ອ້າວ ຄຸຍກັນໃນໂທລະສັບ. ເຈົ້າກໍຢູ່ຜູ້ດຽວ ຂ້ອຍກໍຢູ່ຜູ້ດຽວ. ເອົາມາໂຮມກັນຊະນະເຮີ້ຍ ເຮົາສອງຄົນນີ້ ມັນເປັນສອງຊະ. ກໍເລີຍໄດ້ ແລ້ວແຕ່ລາວວ່າ ໂຮມກໍໂຮມລາວວ່າ. ແລ້ວກໍພັດລາວ ຄັນເຈົ້າເວົ້າແນວນັ້ນລະ ມື້ 11 ເດີ ຂ້ອຍຊິລົງໄປຫາເຈົ້າ. ຂ້ອຍໄປແລ້ວ ຂ້ອຍອັນນັ້ນລະ ຂ້ອຍແຕ່ງ ຂ້ອຍແປງ ຂ້ອຍເອົາມາໂລດ. ເອີ ເອົາມາ ເມືອກໍເມືອລາວວ່າ. ບາດນີ້ປ້າ ບາດນີ້ເດືອນ 11 ບັດມື້ 11 ໄປນີ້ ມັນບໍ່ຖືກເດ້ ມື້ຊົນເດືອນ ມັນບໍ່ຖືກ ຈັກໜ້ອຍມັນກໍຊິບໍ່ນັ້ນນະ ມັນບໍ່ຈົບບໍ່ງາມເລີຍ. ມື້ 9 ຄ່ຳ ມື້ອື່ນນີ້ ໂອ້ ຂ້ອຍຊິໄປມື້ອື່ນນີ້ ໄປມື້ອື່ນກໍໄປລາວວ່າ. ຂ້ອຍຢາກຖາມເຈົ້າ ໄປນະ ໄປໃສໆ ໄປໃສໆ ລາວກໍບອກ ແລ້ວກໍຈົດແມ່ນແຫຼະບັດນີ້ ທີ່ທາງໄປນັ້ນ. ໂອ້ ໄປລົງຫັ້ນລົງຫັ້ນລາວວ່າ ລົງທະຫານມາ ໄປຮອດບ້ານຂ້ອຍແລ້ວກໍໃຫ້ເຂົາມາສົ່ງລາວວ່າ. ໄປແລ້ວບັດນີ້ ໄປຮອດບ້ານລາວແລ້ວກໍລົງລົດ ລົງລົດໂດຍສານແລ້ວກໍ ເຮີ້ຍ ວ່າໄປສົ່ງເຮົາແດ່ກວ່າ ເຮືອນຜູ້ນັ້ນຜູ້ນັ້ນ. ເອີ ບໍ່ຍາກ ໝອນກະໂຕ ໝອນສະເພີລົດໂລດໄດ໋. ຂຶ້ນລົດຈັກກໍຂີ່ໄປກໍຊິປານຫ້ວຍນີ້ລະ. ໂອ້ ກໍພໍດີລາວອອກມາຢືນຖ້າຢູ່ໃນຫົນທາງລາວ. ອໍ ລາວຢືນຢູ່ຫັ້ນເດ້ ລາວວ່າ ອັນໝອນຂັບລົດຫັ້ນເດ້ ລາວຫັ້ນເດ້. ໂອ້ ລາວຢືນຢູ່ຫັ້ນ. ເພິ່ນກໍບາຍລົງລົດແລ້ວກໍຍ່າງໄປໃສ່ລາວ. ໄປແລ້ວລາວກໍມີຕຽງໄວ້ນີ້ໃນຕາລ່າງເນາະ. ເອີ ນີ້ບໍ່ເຮືອນເຈົ້າເຮືອນຂ້ອຍແລ້ວ ເຈົ້າຢູ່ກັບໃຜ? ຢູ່ຜູ້ດຽວ. ກໍເຮືອນກໍບໍ່ໄດ້ນ້ອຍເນາະ. ຂ້ອຍວ່າກວ່າເຮືອນຂ້ອຍ ເຮືອນລາວເດ້. ກໍເລີຍໄດ້ຜູ້ນັ້ນເນາະ ພໍ່ໃຫຍ່ເນາະ. ເອີ ຈັ່ງວ່າໄດ້ເວົ້າກັນຄັກແນ່ແຫຼະ ຂ້ອຍວ່າມື້ອື່ນນີ້ເມືອ ຄັນວ່າເຈົ້າຊິ ບໍ່ໄດ້ແລ້ວລາວວ່າ ມາຮືຊະກ່ອນ ມື້ອື່ນນີ້ເອົາອ້າຍນ້ອງຂ້ອຍ ເຖົ້າແກ່ແນວໂຮມຊຸມພໍ່ບ້ານມາເວົ້າກັນກ່ອນ. ແລ້ວກໍເອົາອ້າຍນ້ອງເຂົາມາເວົ້າ ກໍບໍ່ໄດ້ເສຍບໍ່ໄດ້ຫຍັງດອກ ມື້ນັ້ນກໍເອົາມາຊື່ໆ. ເອົາມາໂລດ ລາວກໍດີ ເຂົາກໍງ່າຍ ເອື້ອຍນ້ອງເຂົານັ້ນ ເທົ່ານັ້ນເທົ່ານີ້ ຂ້ອຍກໍເລີຍບໍ່ໄດ້ວ່າຊິຕໍ່ຊິໂອມກັນຢູ່ລະ ເລື່ອງສິນສອດຂະດອງກໍດີ ຫາກຕົວເອງບໍ່ໄດ້ທັນໄດ້ເວົ້າຫຍັງນຳເຂົາ. ໂອ້ ເຂົາເວົ້າໄປກ່ອນ ກໍເລີຍຢ່າ ບໍ່ໄດ້ວົນວາຍຫຍັງ. ເລີຍຍາກມາພໍ່ໃຫຍ່ເນາະ. ຢ່າມັນພໍ່ໃຫຍ່ ເລື່ອງມັນແລ້ວໄປເລີຍເນາະ. ນັ້ນແຫຼະ ຈັ່ງວ່າຂ້ອຍກໍບໍ່ໄດ້ນຳໃດດອກ ມັນແລ້ວແລ້ວກໍແລ້ວໄປ ບໍ່ແມ່ນວ່າຊິ ອັນຢາກຕໍ່ໄຕ່ຄວາມເວົ້າດອກ. ມີແຕ່ຫາຜູ້ໃໝ່ເນາະພໍ່ໃຫຍ່ເນາະ. ເອີ ຜູ້ໃໝ່ນີ້ມັນ ຜູ້ໃໝ່ນີ້ຮຽບຮ້ອຍບໍ່ພໍ່ໃຫຍ່? ໄປອີ່ຫຼີບໍ່ບັດນີ້? ຜູ້ໃຫຍ່ໆນີ້ ບໍ່ແມ່ນວ່າ ຜູ້ 60 70 ໂລ ໄປເອົາໃດ ໄປກິນດອງແລ້ວ ໄປ 70 ໂລບໍ່ຜູ້ໃໝ່ນີ້? ໂອ້ ໄປເບິ່ງ ບຸນແນ່ພ້ອມ. ປາດ ບຸນພະເວດເດ້ມື້ນີ້. ບັ້ງໄຟຕັ້ງ 100 ປາຍບັ້ງ. ປາດໂທ້ ບັ້ງໄຟແສນນັ້ນສີ່ບັ້ງໂລດ. ແຕ່ລະປີນັ້ນມີ ອ້າຍສະຫຼົງບໍ່ໄປນຳບໍ່ມື້ອື່ນນະ? ໂອ້ ບໍ່ ຟັງເບິ່ງ ອ້າຍຢ້ານຄາວຽກ. ໂອ້ໂຫ ໂດຍໆ ບໍ່ໄປ ບໍ່ແລະຊິ ໄປ ບໍ່ແລະໄປ ບໍ່ແລະໄປ ເຈົ້າຈະຂີ່ລົດຈັກກໍໄປ. ເອີ ລັກຈັກນຳຄົນນີ້ນະ ຜູ້ສີແກ້ວເຄີຍຂີ່ລົດກາຢູ່. ໂອ້ ໂດຍ ໆ ບໍ່ຍ່າງດອກ. ໂດຍ ດຽວບໍ່ແລະຊິຂີ່ລົດຈັກໄປຕາມຫຼັງ. ເອີ ໄປຕາມຫຼັງໂລດ. ໄປແລ້ວກໍເຂົ້າທາດໂພນພຸ້ນ ກໍຮູ້ຈັກຕິບ້ານອັນນັ້ນ. ຍາກດອກ ໂທຫາຂ້ອຍຫັ້ນລະ. ຂ້ອຍໄປແລ້ວມື້ນີ້ ບໍ່ແມ່ນວ່າໄປ ພໍ່ໃຫຍ່ໄປຫຼິ້ນບຸນແລ້ວກໍໄປນັ່ງຊະນຳຜູ້ສາວ ບໍ່ແລ້ວຢາກໄປເບິ່ງຜູ້ສາວນຳ. ເອີ ໄປ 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 ບໍ່ຍາກດອກ. ໂອເຄເນາະພໍ່ໃຫຍ່ເນາະ. ຂ້ອຍນະມັນບໍ່ຂີ້ອົງຂີ້ຄຸຍຫຍັງດອກ ເລື່ອງກັບຜູ້ສາວນະ ຄືເຈົ້າເຫັນນັ້ນແຫຼະ. ບໍ່ແລ້ວນະ ຊິອັບເດດໃຫ້ FC ໄດ້ເບິ່ງຕະຫຼອດ. ຊິເອົາ ນັ້ນແຫຼະ ເຄີຍເຫັນໜ້າແມ່ນບໍ່ ໄປເຈີກັນບໍ່ພໍຮອດ 20 ນາທີ ຂ້ອຍກອດຄໍດົມແກ້ວກໍໄດ້. ຂ້ອຍຊິເຮັດໃຫ້ເບິ່ງໂລດແຫຼະ. ຊິເວົ້ານັ້ນ ເລິກເລີຍເນາະ ເລື່ອງຜູ້ສາວນີ້ນະ. ຄັນແນວອື່ນຂ້ອຍຢ້ານ ຄັນວ່າຜູ້ສາວນີ້ ໂອ້ຍ ຂ້ອຍກອດຄໍດົມແກ້ວ ເຮີເສີຍ. FC ບໍ່ແຫຼະ ມັກແບບນີ້ແຫຼະພໍ່ໃຫຍ່ ມັກເຫັນພໍ່ໃຫຍ່ໄປຈັບກອດຄໍຫອມແກ້ມ ປົວະໂລດ ຈູບປາກມັບໂລດພໍ່ໃຫຍ່. ເກັ່ງໆໆ ເຂົາວ່າຂະໜາດ. ໂອ້ຍ ຈັກລາວມີຫຍັງ ມັນບໍ່ແມ່ນ ບໍ່ມີຫຍັງດອກ. ອັນມີຄົນບໍ່ຮ້າຍຂ້ອຍນັ້ນ ຄົນຮັກຄົນຫອມ. ແມ່ນແຫຼະ ສົງໄສພໍ່ໃຫຍ່ນີ້ມີ ມີອັນນັ້ນເດ້ ມີຄາຖາຢູ່ ຄາຖາໄປຫຍັງ ຄາຖາຮັກຫອມເດ້. ເອີ ມີບໍ່? ເອີ ແຫ່ງນີ້ໄປດົມມືວ່າຊັ້ນ ເອົາ ໂອ້ຍ ມຶງໂລດອີນັ້ນ. ພິລຶກເນາະ ຕິດຕາມແຕ່ຕ້ອຍນະພໍ່ໃຫຍ່ເນາະ. ນັ້ນແຫຼະ ໝູ່ເຈົ້າທ້ວງມື້ນັ້ນ ທ້ວງຂ້ອຍຊະກ່ອນນັ້ນ. ຈັບມື ຢາກເບິ່ງລາຍມືໃຫ້ຊາວຊັນ. ເພິ່ນວ່າຈັກໜ້ອຍດົມມືແລ້ວ ຂ້ອຍກໍເລີຍຢ່າຊ້ຳແລ້ວ ໄປທ້ວງແລ້ວ. ຄັນວ່າໝູ່ເຈົ້າບໍ່ທ້ວງນະ ໂອ້ຍ. ເອີ ຄັນຂອງນີ້ທ້ວງບໍ່ໄດ້ແມ່ນບໍ່ພໍ່ໃຫຍ່? ບໍ່ໄດ້. ຄືກັນກັບຂ້ອຍແບກໄມ້ໃຫຍ່ໆເນາະ ຂ້ອຍແບກລົດເຈົ້ານີ້. ໂຍ ຫຼັງຫັກແລ້ວວ່າຊັ້ນ ຂ້ອຍຖິ້ມໂລດລົດນີ້ນະ. ໂອ້ ໃຫ້ຂ້ອຍແບກເບິ່ງດູນີ້ກໍບໍ່ໄດ້ນະ ຂ້ອຍແບກໄປໃຫ້ເບິ່ງໂລດ. ໂອ້ ແມ່ນ ອັນລົດຈັກນີ້ໄດ໋ ເຊື່ອພໍ່ໃຫຍ່. ມື້ນັ້ນຂຶ້ນຕົ້ນໄມ້ ພໍ່ໃຫຍ່ຍັງບໍ່ນັ້ນເນາະ. ແມ່ນວ່າອັນຂີ້ຄຸຍໄດ້ ໄຕ່ຂຶ້ນຂຽດຕາປາດ ທ້ວງ ປັບຂຶ້ນໂລດ ທ້ວງແລ້ວບໍ່ໄດ້. ຂ້ອຍບໍ່ເຮັດໂລດ ເຮັດຫຍັງກໍດີ.